ໂຮງງານມັນຊື່ໆ ມັນເຮັດ ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ພົບພໍ້ກັນອີກແລ້ວພີ່ນ້ອງ ກັບອ້າຍເບິ້ນພີ່ນ້ອງ ເບິ້ນ ປະທຸມລາດລາວ ໄດເພພີ່ນ້ອງເອີຍ ຂ້ອຍຈົນບໍ່ໄດ້ຂາຍເຄື່ອງມື້ນີ້ ພາກັນອັນດຶງຂຶ້ນດຶງລົງ ດຶງຂຶ້ນດຶງລົງຢູ່ຕາເວັນພຸ້ນ ແຕ່ມັນເປັນນຳຫຍັງ ຊິໄດ້ຊື້ໃໝ່ບໍ່ ຫຼືແນວໃດຍັງບໍ່ຮູ້ນີ້ ໃຫ້ເບິ້ນມາແປງໃຫ້ ກັບແກ້ລູກ ແມ່ນບໍ່? ນ້ອງບອນ ພາກັນຫຼິ້ນນ້ຳແລ້ວບັດນີ້ ສະບາຍດີເດີພີ່ນ້ອງ ທຸ ທຸ ບໍ່ມີນ້ຳອາບພີ່ນ້ອງ ຮ້ອນ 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 ອາໂຊກ ທຸ ໂຊກ ທຸ ອາໂຕ ອາທຸ ອາທຸ ອາໂຕ ທຸ ທຸ ໃບບຸນ ທຸ ຫາເດ້ ໃບບຸນ ທຸ ອາໂຕ ທຸ ທຸ ເດ້ ທຸ ພີ່ນ້ອງ ພໍ່ ພໍ່ ເພິ່ນເຫັນພໍ່ເພິ່ນ ຮ້ອງຫຍັງ? ຮ້ອງເພາະຫຍັງ? ຫຶ? ມັນດັງແບບ ມັນແບບຄືລົດອັນນ່າ ແຕ່ປາຍມັນບໍ່ຈັກ ເຮີ້ຍ ຂ້ອຍວ່າທໍ່ນີ້ປ້ອນໄປນີ້ເລີຍ ນີ້ມັນເຊິ່ງໆ ມັນຈຶ່ງໃກ້ກັບອັນນັ້ນນະ ເຮົາຈະຄຸຍນີ້ ມາແກ້ໄຂ ຖັງແດງຫັ້ນແຫຼະ ເອົາຖັງແດງມາຕໍ່ ຢູ່ ໄດ້ຢູ່ນີ້ຢູ່ ແຕ່ງົງບໍ່ຂຶ້ນ ໄດ້ຢູ່ບໍ່ ໄອ້ເບິ້ນເຈົ້າວ່າ? ມັນໄດ້ຢູ່ ມັນເປັນນຳຫຍັງຊັ້ນເນາະ? ເກາະຢູ່ນີ້ ແຕ່ກາກໍມີ ເກາະຢູ່ ເຂົ້າຢູ່ ເອົາເລີຍ ປີກາຍພຸ້ນ ເອົາຢູ່ຄູ່ປີເນາະ ຄືວ່າ ໄດນ້ຳນີ້ແຫຼະ ເອົາຢູ່ຄູ່ປີ ປີກາຍນີ້ກໍເປັນ ໜຶ່ງ ເດັດຂາດ ຢ່າລືມ ລືມມັນນະເນາະ ມັນໃຊ້ຕະຫຼອດເວລາ ມັນໝູນ ລືມບອກເລີຍ ລືມໜ້າເຈົ້າ ສຽບຢູ່ຫາ ມັນຊິດັງໄປໄດ໋ ສຽບຢູ່ຫາ ມັນຊິດັງດິ ມັນຊິບໍ່ດັງ ມັນຊິບໍ່ຕີແຮງໂຄລະໆ ມັນຊິນິ່ງເລີຍ ເຈົ້າກໍຢ່າຈັບ ສຽບໂລດ ຈັບບໍ່? ຈັບບໍ່ໄດ້ ນີ້ເດ້ ໄດ້ໄປເບິ່ງ ກໍໝູນເນາະ ເຫັນບໍ່ ໄປຊິດັງກໍຄ່ອຍ ດຶງຊ້າເນາະ ຊ້າບໍ່? ຖອດໂລດ ຈະເປັນນຳຫຍັງວະ? ບໍ່ຂຶ້ນ ເພາະວ່າຈຸ່ມເຂົາໄປຊື້ໄດໃໝ່ ຕາແລ້ວແຫຼະ ເຈົ້າກໍສ້າງວ່າ ມັນເປັນແບບນີ້ແຫຼະ ເຈົ້າກໍສ້າງວ່າ ຊື້ໄດໃໝ່ມັນກໍຈາກແລ້ວ ເວົ້າ ເພາະວ່າແຫຼະ ມັນເປັນໄດ ໃຫ້ເບິ້ນຈົນຫົວ ແປງຊະກ່ອນ ມັນແປງໄດ້ ເຮົາກໍອັນນີ້ແລ້ວ ໃຫ້ອ້າຍລາວເບິ່ງໃຫ້ກ່ອນ ຊື້ໄດໃໝ່ມັນກໍອັນນັ້ນພຸ້ນລະ 2000 ເກືອບ 3000 2000 2000 ກວ່າ ເພາະວ່າຂຶ້ນມາທີ່ທາງ ອ້າວ ມັນກໍປົກກະຕິຕິວ່າ ບັດພໍອັນເອົາລົງໄປ ມັນວືດ ມັນພະຍາຍາມມັນຊິອັນນະ ດັນຂຶ້ນ ມັນບໍ່ຂຶ້ນເນາະ ຄ້າຍໆແບບຄືແຮງມັນບໍ່ເຖິງວ່າຊັ້ນຊະ ມັນເລິກເດ້ບັດນີ້ ທາງລົງໄປກໍ 40 ແມ່ນບໍ່? ເຮັດກິນ ໂອນກໍປີ້ງໄສ້ກອກພີ່ນ້ອງ ມ້ຽນມະເຂືອ ປີ້ງໄສ້ກອກພີ່ນ້ອງ ພີ່ສາຍພິນເພິ່ນອຸດໜູນນຳພໍ່ເຖົ້າວັນນັ້ນແຫຼະ ໂອນເອົາມາປີ້ງເນາະພີ່ນ້ອງ ແລ້ວກໍຊິມ້ຽນມະເຂືອພີ່ນ້ອງ ນີ້ມະເຂືອກໍປີ້ງສຸກແລ້ວຮຽບຮ້ອຍ. ອັນນີ້ກໍຄືໝາກເຜັດພີ່ນ້ອງ ເຜັດເຮົາກໍຈີ່ແລ້ວຮຽບຮ້ອຍແລ້ວນີ້ເນາະ. ອັນນີ້ກໍຫອມແດງພີ່ນ້ອງ ກໍຈີ່ແລ້ວຮຽບຮ້ອຍ ເຮົາຊິປອກພີ່ນ້ອງ ປອກກາບອອກ ແລ້ວກໍມາຕຳໃສ່ກັບໝາກເຜັດເນາະ ເຮັດແຈ່ວມະເຂືອ ມ້ຽນມະເຂືອ. ບໍ່ເຮັດເດີ ໂນ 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 ກິນ ເຮັດກິນ ເຮັດກິນ. ສະບາຍດີພີ່ນ້ອງ. 3 ແມັດ 50 ໂອ້ ມີຢູ່ ໄດ້ແລ້ວສີ່ໂຕ ຫຼື 4 ແມັດ 4 ແມັດກໍເອົານະ ອັນນີ້ມັນຫັກກະເທີນບັດນີ້. ມັນບໍ່ແມ່ນໄມ້ 48 ແລ້ວ ໄມ້ຫຍັງລະບັດນີ້ ໄດ້ໄມ້ 48 ໄມ້ນີ້. ເອີ ແມ່ນ 48 ນີ້ແຫຼະ ແມ່ນ 48 4 ແມັດໄດ້ແຫຼະ 4 ແມັດກໍເອົາ ຕໍ່ເອົາ ຮະ ຕໍ່ເອົາ. ບໍ່ ລາວຢາກໄດ້ 3 ແມັດ 50 ແຕ່ວ່າມັນມີ 4 ແມັດ 4 ແມັດກໍເອົາ ແຕ່ວ່າມັນກະເທີນບັດນີ້. ມັນກະເທີນ ກະເທີນກໍມີແຕ່ 57 ນີ້ກໍຕັດ. ບໍ່ແລ້ວ ມັນກະເທີນແລ້ວ ສີ່ອັນນີ້ ເຈົ້າກໍຊິມາສົ່ງບໍ່ແຫຼະ ຄັນມີເອົາມາສົ່ງນະ. ເອີ ກໍນີ້ແຫຼະ. ເຈົ້າກໍເລື່ອຍມາໃຫ້ບໍ່ໄດ້ບໍ່ ສາມສີ່ໂຕນະ. ເອີ ໄດ້ແລ້ວສີ່ໂຕແລ້ວນີ້. ເຈົ້າ ເອີ ແລ້ວກໍ ບໍ່ ມັນເປັນສີ່ ເຈົ້າເລື່ອຍໃຫ້ອີກເຮີ້ຍ ສີ່ໂຕຫະ ມາຕື່ມອີກບັດນີ້ກໍເປັນແປດ. ໂຕເທົ່າໃດແຫຼະ ເທົ່າໃດໂອດ? ຮະ? ໂຕເທົ່າໃດ? ອັນອີ່ຫຍັງເກາະ? ໂຕເທົ່າໃດແຫຼະ? ອ້າວ ມັນຍາວໄດ໋ ຊຶ່ງໄດ໋ ຊຶ່ງຈິດໄດ໋. ຖາມເຈົ້າຫັ້ນແຫຼ້ວ ເຈົ້າມາຖາມເຮົາ. ຈັກຊິໂຕເທົ່າໃດ? ຂ້ອຍເອົາໂຕນີ້ກ່ອນນະ. ເຮັດແຈ່ວມະເຂືອເດີພີ່ນ້ອງເດີ. ກິນເຂົ້າປຽກຕັ້ງແຕ່ເຊົ້າໆພຸ້ນ ຈົນມາຮອດປັດຈຸບັນຍັງອີ່ມຢູ່ພີ່ນ້ອງເອີຍ. ແບບອາກາດມັນຮ້ອນຫັ້ນນະ ເຮົາກິນນ້ຳ ກິນນ້ຳມັນໂລດ ກິນນ້ຳຫຼາຍແລ້ວມັນອີ່ມບັດນີ້. ເປັນຈ່ອຍແລ້ວ ກິນແບບນັ້ນ ມັນເຮັດໃຫ້ເຮົາຮ້ອນແລ້ວກິນນ້ຳຫັ້ນນະ. ກັບໜຶ່ງມານະ ຮູ້ສຶກວ່າກະເພາະນີ້ແຫຼະນີ້ ເປັນກະເພາະພີ່ນ້ອງ ເຈັບ ກາງຄືນມາແລ້ວເຈັບກະເພາະ ກາງຄືນເຈັບ ອອກແສບອອກຮ້ອນ ແລ້ວກະແໜ້ນນີ້ຫະ ບໍ່ຕັບກັບກະເພາະນີ້ແຫຼະ ສອງຢ່າງນີ້ແຫຼະ. ຫຼາຍໂລກຢູ່ດອກ ເຂົາໄປກວດກະ ບໍ່ໄດ້ໄປ. ແມັດໜຶ່ງ 10 ພັນ ເອົາບໍ່? ຮະ? ແມັດໜຶ່ງ 10 ພັນ. ແມັດໜຶ່ງ 10 ພັນ. 4 ແມັດ 40. 40. ເອີນະ ຖືກແລ້ວ ດຽວ ແຕ່ 2 ແມັດກໍ 20 ພັນກໍຂາຍ. ເອີນະ ອັນນີ້ 4 ແມັດ ໄປຫາຍາກ ໄປຍາກ ໄປຊື້ຢູ່ຮ້ານເຂົາ ເຂົາກໍໄລ່ໂຕໜຶ່ງ 40 ພັນຄືກັນ. ຈັກເລີຍ ບໍ່ຈັກເລີຍ. ໂຕໜຶ່ງ 40 4 ແມັດ. ແລ້ວບ່ອນຮ້ານຂາຍຢານີ້ ໃກ້ຮ້ານລຸງເອິນເລີຍ ຂ້ອຍຖາມນະ. ເອີ ກໍມີຢູ່ຮ້ານ ມີຢູ່. ເຮັດຂ່າວເທົ່າໃດ ມຸງແລ້ວມັນຊິໃຫ້ມັນຍາວອອກໄປ ເພິ່ນຈະບໍ່ພະ. ເອີ 4 ແມັດເນາະ ໄລ່ໃສ່ກັບຮ້ານນະກໍໄດ້ດອກ ບໍ່ໄດ້ຍາກດອກ. ອັນນີ້ວ່າເຈົ້າມີບໍ່? ໃນວັນກ່ອນ. ສະບາຍດີເດີພີ່ນ້ອງ ສະບາຍດີ. ມີກໍສີ່ໂຕ. ໄດ້ສີ່ໂຕກໍເອົາ ເອົາມາກ່ອນ. ເອີ ມັນບໍ່ໄດ້ຢູ່ກໍຊື້ໃຊ້ເນາະ. ໝາຍວ່າມາຈາກເອັດຊິກເດ ເພາະວ່າແມ່ນບໍ່? ຈານຜັກຫອມຢູ່ໃນ. ເປັນແບບສີ່ໂຕ ສີ່ໂຕ ແລ້ວ 150,000 ເນາະ. ແລ້ວພະເຈົ້າເນາະ ຖືກຈິດບໍ່ໄດ້ ຖືກຈິດບໍ່ໄດ້. ບໍ່ ຊື້ມາເທື່ອ ຊື້ພໍ່ເຖົ້າວັນລະເຮັດຂາຍ. ຊິມໄດ້ ບໍ່ກິນຈັກເທື່ອ. ເອີ ທີ່ໃສ່ປິ່ນລະອຸດໜູນນຳພໍ່ເຖົ້າວັນໃຫ້ກິນ. ແຊບ. ບອນ ເອົາຈານຜັກຫອມໃຫ້ແມ່ໄວ້ໃນນະ. ຈານຜັກຫອມນະລູກເດີ. ເອົາເດີ ເຈົ້າວ່າເດີ. ເອີ. ໄມ້ນະ ໜາ 16 ນະ. ຈານຜັກຫອມພີ່ນ້ອງເອີຍ. ໜາ 16 ສອງເສັ້ນເດ້. ໃສ່ຜັກຫອມ ເພາະວ່າເຮົາມາປາດເຄິ່ງເປັນໄມ້ 48 ໄມ້ຄ້າງເຮືອນນະ ໄມ້ງ່າຍເດີ. ໂອ້ຍ ຮ້ອນອ້າວແທ້ເດ້ພີ່ນ້ອງເອີຍ. ຊັ້ນບໍ່ຮ້ອນກະດັກກະເດືອແທ້ ອັນນີ້ນະ. ເອີ ຮ້ອນອີ່ຫຼີນະ. ເພິ່ນວ່າ 8 ໂມງເຄິ່ງເພິ່ນຊິມອດໄຟ ມັນແມ່ນແທ້ບໍ່ວະ? 7 ໂມງເຄິ່ງ ແຕ່ວ່າ 8 ໂມງເຄິ່ງ 2 ທຸ່ມເຄິ່ງ. ເອົາ ຊິມອດໄຟບໍ່? ໄປກ່ອນເດີ ເອົາໄປອາບນ້ຳກ່ອນເດີ ເອົາອາບນ້ຳ ດຽວເອົາໄປອາບນ້ຳກ່ອນເດີ. ຂ່າວເດ້ ຢ່າດື້ຫຼາຍ. ມັນຍັງບອກນີ້ຢາກກິນເຂົ້າ ມັນບອກວ່າທັນໄດ້ກິນເຂົ້າ. ອາບນ້ຳກິນເຂົ້າ. ຢາກກິນເຂົ້າວ່າ ຢາກກິນ ຢາກກິນ. ມາພີ່ນ້ອງ ນຽນມະເຂືອກະແລ້ວແຫຼະ ມາ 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 ປີ້ງໄສ້ກອກພີ່ນ້ອງ ມະເຂືອກັບນຽນມະເຂືອພີ່ນ້ອງ ມາ ມີທອດໄຂ່ແດ່ ຂອງກິນເກົ່າພີ່ນ້ອງ ກະສົມຜັກສ່ຽນ ມາ. ອ້າວ ລາລະພີ່ນ້ອງເອີຍ ຄລິບນີ້ກໍລໍຕິດຕາມເບິ່ງຄລິບແມ່ຈີດເດີ ແມ່ຈີດລາວຖ່າຍຕໍ່ພີ່ນ້ອງເອີຍ ເພາະວ່າຈັກໜ່ອຍໄຟຟ້າມັນຊິດັບເນາະ ເພາະວ່າເພິ່ນແຈ້ງວ່າໄຟຟ້າຊິດັບ ດັບ ອີຫຍັງກໍເພິ່ນວ່າດັບຫັ້ນ ອັນໂລກຮ້ອນບໍ່ແມ່ ອີຫຍັງເພິ່ນເວົ້າອີຫຍັງກໍ ໄປແລ້ວພີ່ນ້ອງ ພໍ້ກັນຄລິບໜ້າຈ້າ ບາຍບາຍ. ບາຍ.